ນີ້. ໂອ້ຍ ບໍ່ກິນຫວາ? ອ້າຍກິນນຳຫຼັງ. ພີ້ ຖົ່ວຢູ່ພີ້ ພີ້. ຖົງຢາງ ຖົງຟຣີບໍ່? ເອີ ຖົງຟຣີເອົາເລີຍ. ໂອ້ຍ ຝົນຕົກຕອນ ຈະມົວໆໄປຕັກບາດຢູ່ເນາະ ເວນໃຫຍ່. ເຮີ້ຍ ນັກຂ່າວເຮີ້ຍ ເຮີ້ຍ ມາແລ້ວ. Wind blow here. ຮະ? ລົມພັດມາຫວາ? ເອົາຫວາ? The wind ພັດ blow here. ລົມພັດມາຫວາ? ເຮົາບໍ່ທັນເນາະ. ສະບາຍດີ ມາຊ້າໂພດ ມາຊ້າຫຼານ. ເອີ. ເພາະວ່າເຮົາຍິງຢູ່ວ່າຈ້າງຢູ່ເປັນງານ ໂອ້ຍ ຕອນນັ້ນໄປສົ່ງລູກໃຫ້ຄົນແລ້ວ ເອີ ອັນນັ້ນໄປສະຫວັນຄຳແລ້ວ ເດ້ ເວົ້າຫຼາຍກິນເຂົ້າແດ່. ນີ້ກໍຢູ່ຫໍເຂົ້າກະຖິນ. ບາຍດີ. ບວງ ບວງ ບວງ. ຍາມບ່າຍນະພໍ່. ສະບາຍດີ. ສະບາຍດີ ມາເດີ ກິນເຂົ້າ. ມາຊ້າໂພດ. ອ້າວ ກໍມາຊ້າ ຕື່ນສວຍບໍ່ ວ່າມາຊ້າ. ແມ່ນລະ. ຢາກກິນເຂົ້າປຸ້ນບໍ່? ໂອເຄ. ນັ່ງຢູ່ ນັ່ງຢູ່ ຈະຮ້ອນ. ໂອເຄ. ສະບາຍດີ. ບາຍ. ເສຍທີເອົາ. ຄອມພິວເຕີ ນ້ຳມາຈາກຝຣັ່ງ ນ້ຳແຮ່ ນ້ຳດີໆ ນ້ຳດີໆ. ເວົ້າຫຼິ້ນຊື່ໆເດ້. ເອົາບໍ່ ບໍ່ເອົາວະນີ້. ບໍ່ ແລ້ວ. ໂອ້ ຊຸດນີ້ປັນຊຸດນາຍພົນເນາະ. ເຄື່ອງຂອງພໍ່ຂ້ອຍ. ໂອ້. ອະທິບາຍດູ ມັນນ້ຳຫຍັງ? ນ້ຳແຮ່ ນ້ຳແຮ່ມາຈາກຝຣັ່ງ ນ້ຳບໍລິສຸດ ບໍ່ ນ້ຳເຂົາບໍ່ໄດ້ຈາກໂຮງງານກັ່ນ ກິນແລ້ວມັນກິນລຳໄສ້. ແມັກຢາຕາ ເຫັນແລ້ວວ່າຕົກໃຈ ແມັກຢາຕາເອີຍ ແມັກຢາຕາ ເຫັນແລ້ວວ່າຕົກໃຈ ແມັກຢາຕາ ເຫັນແລ້ວວ່າຕົກ ແມັກຢາຕາເອີຍ ໃສ່ເກີບຢູ່ຫວາ? ແມ່ນລະເກີບ ແມັກຢາຕາ ເຫັນກ່ອນວ່າ ລົງໄປ ສະບາຍດີ. ໂອເຄ ໂອເຄ ເອົາ ເຫັນແລ້ວບໍ່ໜັງເຈົ້າຫັ້ນນະ? ເຫັນແລ້ວບໍ່ໜັງເຈົ້າຫັ້ນ? ໜັງອັນໃດ? ໜັງເຈົ້າເຮັດວິດີໂອອອກເດ້ ເຫັນແລ້ວບໍ່? ຍັງບໍ່ເຫັນເຈົ້າ. ຕາຍ ຄົນເຂົາເຈົ້າເບິ່ງເປັນລ້ານແລ້ວ. ຢູ່ໃສ? ເຫັນໂຕໃດ? ເອົ້າ ກໍໂຕນັ້ນຫັ້ນເດ້. ໂຕໃດ? ໂຕເຮັດວັດວາຫຼືເຮືອນ? ໄອ້ໂຕເຮັດຢູ່ອັນນັ້ນຫັ້ນເດ້ ຢູ່ນັ້ນ. ໂອເຄ. ຕົກຢູ່ໜ້ອຍໜຶ່ງ. ຂອງນາງຕີໄວ້ຫົກຕົ້ນພຸ້ນ. ນີ້ ນີ້ເຈົ້າຂອງງານນະ ຕົ້ນນະ ບໍ່ເບົາ ເບົາເນາະ ຕົ້ນອັນນັ້ນຄືຂ້ອຍນະ ບໍ່ເບົາ ມີແຕ່ໂຄ້ງ. ຊູລູກໃສ່ຊູ ມັນກະຕົກຢູ່ແລ້ວລະ ຝົນເງິນຊິບໍ່ປຽກຫວາ? ຝົນຕົກ ຝົນຕົກ ມາ ມາ ຂຽວມາ ຂຽວມາຖ່າຍຮູບ ຝົນຕົກບໍ່ໄປເນາະ ຕົກເປັນຫວັດແລ້ວ ເປັນຫວັດ ເຈົ້ານັ້ນແຫຼະ. ຈະສູ້ດີນະ. ຈະໄດ້ ເ ຮັກສາພາບໃຫ້ມັນສວຍມາກ. ໄດ້ແລ້ວບໍ່? ຢະ ເອົາ ຖ່າຍໃຫ້ແດ່ນີ້. ຮະ ບີບໂລດ ມັນບໍ່ຢາກແຈ້ງປານໃດດອກ. ໄປຕົວະ ເຈົ້າຊິໄປທີ່ໃດ? ເອົາ ມັນໃຫຍ່ຢູ່ແລ້ວ ໃຫຍ່ຫຼາຍ ຫາບໍ່ໄດ້ຈັກເທື່ອເນາະ. ອັນນີ້ບຸນຫຼາຍນາງນີ້ ນາງເມຍເຖົ້ານີ້ບຸນຫຼາຍ ສະບາຍນາງ. ເວລາເຮົາຈະເບິ່ງອັນໃນທີວີຫັ້ນນະ. ເກັບນຳກໍໄດ້ ບໍ່ເປັນຫຍັງ ບໍ່ໄດ້ແລ້ວ ແບບຊິ ໃນທີວີບະ? ເບິ່ງໃນທີວີ ໃນທີວີກໍໄດ້ ຢູ່ໃນໂຟນເຈົ້າກໍໄດ້ ຢູ່ໃນໂຟນກໍໄດ້ ທີວີກໍໄດ້. ແມ່ນລະ ເອົາເບິ່ງ ເຈົ້າມີລູກກູ ເຈົ້າກໍເບິ່ງຢູ່ໃນລູກກູຫັ້ນ. ເບິ່ງບິກທີວີບັກໃຫຍ່ໆຫັ້ນ ເຫັນໝົດຢູ່ໃນຫັ້ນ. ຢູ່ຫັ້ນນະເກືອບເປັນຮ້ອຍລະ. ມັນ ເຮົາເບິ່ງຊ່ອງໃດ? ລູກກູຫັ້ນ ເຈົ້າຕີເຂົ້າຢູທູບ ເຂົ້າເບິ່ງ ແລ້ວກໍຕີເຂົ້າໃນຫັ້ນ. ແມ່ນລະ ຕີເຂົ້າ. ຄັນເຈົ້າບໍ່ຮູ້ນີ້ກໍບອກໃຫ້ຜູ້ໃດຮູ້ ຄັນບໍ່ຮູ້ແທ້ໆ ໂທຫາຂ້ອຍ ແລ້ວຂ້ອຍໄປອັນນ່າ ໄປເຮັດໃຫ້ກໍໄດ້ ໄປບອກເຂົາ ເຂົາໝົດຢູ່ໃນຫັ້ນໝົດ. ຄົນເຂົາເຈົ້າເບິ່ງຫັ້ນ ບລູທູດມາຫັ້ນກໍຢູ່ໃນຫັ້ນໝົດເລີຍ. ຄົນເຂົາເຈົ້າເບິ່ງທັງໝົດນັ້ນ 4,000 ປາຍຄົນແລ້ວເດ້. ກັນເທດ. ເອົາ ຕໍ່ໄປກໍທ່ານສຸດຈັນແກ້ວ ທອງເພັດເນາະ. ສຸດແທ້ຈິງ ຄືວ່າຕອນກໍວ່າໜ້າ ບໍ່ເຫັນໜ້າເຫັນຕາເນາະ. ອັນນີ້ລະມີທຳມະບໍ່ໄດ້ໃສ່ເນາະ. ຟັງແຕ່ສຽງເອົາເນາະ ວ່າຕົ້ນບັງໜ້າເບິດແລ້ວເນາະ ກໍສັດທາຫຼາຍເລີຍ. ເອົາ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິທັງ ສະປະລິວາຣັງ ກະຖິນະຈີວະຣະພຸດສັງ ສັງຄັດສະ ໂອໂນສະຍາມາຕີຕິ. ອິໂຕປະລັງ ສັກກະຈັງ ທຳໂມ ສຸຕະໂພຕິຕິ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນຮົ່ມທຸງໄຊຂອງບໍວອນພຸດທະສາສະໜາ, ເພື່ອນສະຫະທຳມິກທີ່ນັບຖື ຈະເລີນສຸກຈະເລີນທຳ ອອກຕົນຍາດໂຍມ ທ່ານສາທຸຊົນ ຄົນຜູ້ໃຈບຸນທັງຫຼາຍ. ທອດອະໄລ? ບໍ່ແມ່ນທອດຊີ້ນ ທອດປາ ທອດຂະໜົມເຂົ້າຕົ້ມເດ້ເນາະ. ທອດໃນທີ່ນີ້ຄືທອດອະໄລ? ເພິ່ນຊິວ່າເດືອນ 12 ຂຶ້ນ ກະຖິນເທທານທອດເນາະ, ທານເສຍສະຫຼະວາງໄວ້ ຄືວາງຜ້າໄວ້ ມາວາງໄວ້ໃສ່ຜ້າພາງເຂົ້າຕົ້ມນັ້ນ. ແລ້ວແຕ່ສົງສົມມຸດໃຫ້ແກ່ອົງໃດ ຄືສົງທັງສອງເພິ່ນກໍປະໂລກ ສົມມຸດໃຫ້ແກ່ພະອາຈານພຸດທະວີ ວັນສິດທະໂຍ ຈຶ່ງໄດ້ຮັບວາງໄວ້ ທອດໄວ້ ເສຍສະຫຼະໄປແລ້ວເນາະ ທອດໄປແລ້ວ. ອັນນີ້ຄຳວ່າທອດ ແຕ່ວ່າລັກສະນະກະຖິນ ກໍມີສາມລັກສະນະກະຖິນເນາະ. ກະຖິນ ສະບາຍດີ ຈຸລະກະຖິນ ຄືກະຖິນນ້ອຍ ກະຖິນແລ່ນ ກະຖິນຟ້າວຟັ່ງ. ສະໄໝກ່ອນມີກະຖິນນ້ອຍ ມີແຕ່ຜ້າເທົ່ານັ້ນ ບໍ່ໄດ້ເຮັດເປັນກອງຄືສະໄໝປັດຈຸບັນນີ້ເນາະ. ຈຸລະກະຖິນ ເພິ່ນເອົາຜ້າ ຊອກຜ້າມາແລ້ວກໍມາຫຍິບມາຕິດມາຕໍ່ກັນ. ສະໄໝກ່ອນນັ້ນ ຫຼັງພຸດທະສັກກະລາດ 2515 ຫຼັງໄປພຸ້ນ ຜ້າຍັງເປັນຕອນໄທຕອນລາວ ໄດ້ຜ້າມາແລ້ວ ກໍຈັ່ງວ່າຕ້ອງອາໄສສີ່ຊາຫ້າອົງ ຄືຍາດໂຍມຄືກັນ ຕ້ອງມີຫຼາຍຄົນຊ່ວຍກັນຂຶງ ຊ່ວຍກັນຫຍິບ ຊ່ວຍກັນຕໍ່ເນາະ. ດັ່ງນັ້ນເພິ່ນຈຶ່ງວ່າຈຸລະກະຖິນ ກະຖິນຟ້າວ ກະຖິນແລ່ນ ຕ້ອງເຮັດໃຫ້ແລ້ວມື້ໜຶ່ງວັນດຽວ ຕ້ອງມີຄວາມຮູ້ພິເສດຈຶ່ງເຮັດໄດ້ ມີຄວາມພ້ອມຈຶ່ງເຮັດໄດ້ກະຖິນນ້ອຍ. ສອງມາ ຖືວ່າມະຫາກະຖິນ ຄືຈັ່ງເຈົ້າພາບເຮັດຢູ່ໃນວັນນີ້ ມະຫາແປວ່າໃຫຍ່ ຕ້ອງຫ້າງຫາກະກຽມຫຼາຍວັນຫຼາຍເວລາ ຫຼາຍສັດທາ ຍິ່ງເປັນກອງກະຖິນມະຫາສາມັກຄີ ຄືດັ່ງທ່ານເຈົ້າພາບກະທຳຢູ່ ນະ ເວລານີ້ ກໍຖືວ່າເປັນມະຫາກະຖິນເນາະ ເປັນກອງ ເປັນຕົ້ນ ເປັນຜ້າ ກໍມີຫຼາຍຜ້າໃສ່ຈີວອນ ເປັນຕຽງ ເປັນໝອນ ເປັນຖົງ ເປັນບາດ ຄັນຮົ່ມ ເປັນສາດ ເປັນແພ ເຄື່ອງຫ້ອງນ້ຳອັນໃດ ໂອ້ ຫຼາຍແນວ. ຖ້າບໍ່ມີສັດທາຍິ່ງໃຫຍ່ນີ້ກໍຍາກທີ່ຈະທຳໄດ້. ນີ້ເພິ່ນຈະວ່າມະຫາກະຖິນ. ສຳລັບກະຖິນທີສາມ ລັກສະນະທີສາມ ຄືໂຈລະກະຖິນ. ເປັນຫຍັງຈຶ່ງວ່າໂຈລະກະຖິນ? ກະຖິນໂຈນບໍ່ ເພິ່ນຊິວ່າ. ຄວາມໝາຍກໍຄືວ່າ ຕ້ອງມາໂທດ ມາທອດຢ່າງໂຈນ ບໍ່ໄດ້ບອກ ບໍ່ໄດ້ກ່າວວ່າມື້ນັ້ນວັນນີ້ຊິມາທອດເດີນີ້ນະ ບໍ່ຮູ້ເລີຍ ບໍ່ບອກ ບໍ່ປັກ ບໍ່ມີກຳນົດສັນຍາໃຫ້ຮູ້. ລັກມາທອດ ດອນມາທອດເລີຍ. ກະຖິນດອນກໍແມ່ນ ເພິ່ນຊິວ່າກະຖິນໂຈນ ລັກສະນະຄືໂຈນ ລັກມາທອດນະ ມາປົງມາວາງ ບໍ່ບອກອີກ. ແຕ່ວ່າມະຫາກະຖິນນີ້ ເພິ່ນອາດຊິມີປ້າຍ ມີຫຍັງມາປັກມາກຳນົດສັນຍາໄວ້. ອັນນີ້ລັກສະນະກະຖິນເນາະ ມີສາມລັກສະນະ ຄືຈຸລະກະຖິນ ກະຖິນແດງ ມະຫາກະຖິນ ກະຖິນໃຫຍ່ ຄືປັດຈຸບັນ ໂຈລະກະຖິນ ກະຖິນຂອງໂຈນ ຫຼືກະຖິນດອນມາ ລັກມາທອດ. ອັນນີ້ລັກສະນະຂອງກະຖິນ. ແຕ່ວ່າຢູ່ໃນກອງກະຖິນຫັ້ນ ເຄື່ອງປະກອບທີ່ຈະເຮັດກະຖິນ ພາລັງ ປະລິທະທັນຕິ ສັບພັນຍາ ກະຕັນຍູ ວິລາ ມັດສະລາ ກາເລນະ ທິນນັງ ອະລິເຍສຸ ອຸສຸ ພູເຕສຸ ຕາ ຕິສຸ ວິປັດສະນາມານາ ຕັດສາ ວິປຸລາ ໂຫຕິ ທັກຂິນາເຍ ສັດທາ ອະນຸໂມທັນຕິ ໄວຍາວັດຈັງ ກະໂຣຕິ ວານະ ເຕນະ ທັກຂິນາ ໂອນາ ເຕປິ ປຸນຍັດສະ ພາຄິໂນ ຕັດສະມາ ທະເທ ປະຕິວານະ ຈິດໂຕ ຍະຖາ ທິນນັງ ມະຫາພະລັງ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັນຕິ ທັດສິເມ ປັດສິເມ ຍະຕິມິດຕະ ສັກກະຈະເມ ປິຕານັງ ທັກຂິນາ ທັດສະ ປຸເພ ກະຕະມະນຸດສານັງ ອະຫິລຸນນັງ ວະໂສໂກ ວະຍະວັນຍະ ປະລິເທວະນະ ນະຕັງ ເພຕະນະມະທະຍາ ເອວັງ ຕິດທັນຕິ ຍາຕະໂຍ ອະຍັນຈະໂຄ ທັກຂິນາ ທິນນາ ສັງຄຳເພສຸ ປະຕິທິຕາ ທິຄາລະຕະ ຫິຕາຍະ ສັດທານະ ໂສ ອຸປະກະປະຕິ ໂສ ຍະຕິທຳໂມ ຈະ ອະຍັງ ເອທັດສິໂຕ ເພຕະນະ ພຸດທະຈັກກະຕາ ວຸດຕະກະພາລັນຈະ ພິກຂຸນະມານຸພາທິນະ ຕຸມເຫ ປະສຸຕັງ ອະນາພາຄາຕິ ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອັບພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນີຄາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ແລ້ວອີ່ດີ ສຳເລັດອີ່ດີ ຖ່າຍຮູບໄປຜູກແຂນ. ຟັງທາງນີ້ເດີ ຟັງຫຼັງເດີ ສາທຸ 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 ອິທັງເມທານັງ ອາສະວັກຂະຍະຫັງ ໂຫຕຸ ອິທັງເມສີລັງ ນິບພານັສສະປັດຈະໂຍ ໂຫຕຸ. ທອດອະໄລ? ບໍ່ແມ່ນທອດຊີ້ນ ທອດປາ ທອດຂະໜົມເຂົ້າຕົ້ມເດ້ ເນາະ. ທອດໃນທີ່ນີ້ຄືທອດອະໄລ? ເພິ່ນຊິວ່າເດືອນ 12 ຂຶ້ນ ກະຖິນເທທານທອດເນາະ ທານເສຍສະຫຼະວາງໄວ້ ຄືວາງຜ້າໄວ້ ມາວາງໄວ້ໃສ່ພາທານເຂົ້າຕົ້ມນັ້ນ ແລ້ວແຕ່ສົງສົມມຸດໃຫ້ແກ່ອົງໃດ ຄືສົງທັງສອງເພິ່ນອຸປະໂລກ ສົມມຸດໃຫ້ແກ່ພະອາຈານພຸດທະວີ ວັນສິລິກະໂຍ ຈຶ່ງໄດ້ຮັບວາງໄວ້ ທອດໄວ້ ເສຍສະຫຼະໄປແລ້ວເນາະ ທອດໄປແລ້ວ. ອັນນີ້ຄຳວ່າທອດ ແຕ່ວ່າລັກສະນະກະຖິນ ກໍມີສາມລັກສະນະກະຖິນເນາະ. ກະຖິນ ສະບາຍດີ ຈຸລະກະຖິນ ຄືກະຖິນນ້ອຍ ກະຖິນແລ່ນ ກະຖິນຟ້າວຟັ່ງ. ສະໄໝກ່ອນມີກະຖິນນ້ອຍ ມີແຕ່ຜ້າ ສະໄໝບໍ່ໄດ້ເຮັດເປັນກອງ ຄືສະໄໝປັດຈຸບັນນີ້ເນາະ. ຈຸລະກະຖິນ ເພິ່ນເອົາຜ້າ ຊອກຜ້າມາແລ້ວກໍມາຫຍິບ ມາຕິດ ມາຕໍ່ກັນ. ສະໄໝກ່ອນນັ້ນ ຫຼັງພຸດທະສັກກະລາດ 2515 ຫຼັງໄປພຸ້ນ ຜ້າຍັງເປັນຕອນໄທຕອນລາວ ໄດ້ຜ້າມາແລ້ວ ກໍຈັ່ງວ່າຕ້ອງອາໄສສີ່ຊ້າຫ້າອົງ ຄືຍາດໂຍມຄືກັນ ຕ້ອງມີຫຼາຍຄົນຊ່ວຍກັນຂຶງ ຊ່ວຍກັນຫຍິບ ຊ່ວຍກັນຕໍ່ເນາະ. ດັ່ງນັ້ນເພິ່ນຈຶ່ງວ່າຈຸລະກະຖິນ ກະຖິນຟ້າວ ກະຖິນແລ່ນ ຕ້ອງເຮັດໃຫ້ແລ້ວມື້ໜຶ່ງວັນດຽວ ຕ້ອງມີຄວາມຮູ້ພິເສດຈຶ່ງເຮັດໄດ້ ມີຄວາມພ້ອມຈຶ່ງເຮັດໄດ້ກະຖິນນ້ອຍ. ສອງມາ ຖືວ່າມະຫາກະຖິນ ຄືຈັ່ງເຈົ້າພາບເຮັດຢູ່ໃນບັດນີ້ ມະຫາແປວ່າໃຫຍ່ ຕ້ອງຫ້າງຫາກະກຽມຫຼາຍວັນຫຼາຍເວລາ ຫຼາຍສັດທາ ຍິ່ງເປັນກອງກະຖິນມະຫາສາມັກຄີ ຄືດັ່ງທ່ານເຈົ້າພາບກະທຳຢູ່ ນະ ເວລານີ້ ກໍຖືວ່າເປັນມະຫາກະຖິນເນາະ ເປັນກອງ ເປັນຕົ້ນ ເປັນຜ້າ ກໍມີຫຼາຍຜ້າໃສ່ຈີວອນ ເປັນຕຽງ ເປັນໝອນ ເປັນຖົງ ເປັນບາດ ຄັນຮົ່ມ ເປັນສາດ ເປັນແພ ເຄື່ອງຫ້ອງນ້ຳອັນໃດ ໂອ້ ຫຼາຍແນວ. ຖ້າບໍ່ມີສັດທາຍິ່ງໃຫຍ່ນີ້ກໍຍາກທີ່ຈະທຳໄດ້. ນີ້ເພິ່ນຈະວ່າມະຫາກະຖິນ. ສຳລັບກະຖິນທີສາມ ລັກສະນະທີສາມ ຄືໂຈລະກະຖິນ. ເປັນຫຍັງຈຶ່ງວ່າໂຈລະກະຖິນ? ກະຖິນໂຈນບໍ່ ເພິ່ນຊິວ່າ. ຄວາມໝາຍກໍຄືວ່າ ຕ້ອງມາໂທດ ມາທອດຢ່າງໂຈນ ບໍ່ໄດ້ບອກ ບໍ່ໄດ້ກ່າວວ່າມື້ນັ້ນວັນນີ້ຊິມາທອດເດີນີ້ນະ. ບໍ່ຮູ້ເລີຍ ບໍ່ບອກ ບໍ່ປັກ ບໍ່ມີກຳນົດສັນຍານໃຫ້ຮູ້. ລັກມາທອດ ຫຼອນມາທອດເລີຍ. ກະຖິນຫຼອນກໍແມ່ນ ກໍຈະວ່າກະຖິນໂຈນ ລັກສະນະຄືໂຈນ ລັກມາທອດນະ ມາປົງມາວາງ ບໍ່ບອກອີກ. ແຕ່ວ່າມະຫາກະຖິນນີ້ ເພິ່ນອາດຊິມີປ້າຍ ມີຫຍັງມາປັກມາກຳນົດສັນຍາໄວ້. ອັນນີ້ລັກສະນະກະຖິນເນາະ ມີສາມລັກສະນະ ຄືຈຸລະກະຖິນ ກະຖິນແລ່ນ ມະຫາກະຖິນ ກະຖິນໃຫຍ່ ຄືປັດຈຸບັນ ໂຈລະກະຖິນ ກະຖິນຂອງໂຈນ ຫຼືກະຖິນຫຼອນມາ ລັກມາທອດ. ອັນນີ້ລັກສະນະຂອງກະຖິນ. ແຕ່ວ່າຢູ່ໃນກອງກະຖິນຫັ້ນ ເຄື່ອງປະກອບທີ່ຈະເຮັດກະຖິນ ທາລັງ ປະລິດທະທັນຕິ ສັບພັນຍາ ວະທັນຍູ ວິດາ ມັດສະລາ ປາເລນະ ທິນນັງ ອະລິເຍສຸ ອຸສຸ ພູເຕສຸ ຕາ ທິສຸ ວິປັດສັນນະມານາ ຕັດສາ ວິປຸລາ ໂຫຕິ ທັກຂິນາເຍ ສັດທາ ອະນຸໂມທັນຕິ ໄວຍາວັດຈັງ ກະໂຣຕິ ວານະ ເຕນະ ທັກຂິນາ ໂອນາເຕປິ ປຸນຍັດສະ ພາຄິໂນ ຕັດສະມາ ທະເທ ປະຕິວານະຈິດໂຕ ຍະຖາ ທິນນັງ ມະຫາພະລັງ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານີນັນຕິ. ທັດສິເມ ປັດສິເມ ຍະຕິ ມິດຕະສະ ກະຈະເມ ປິຕານັງ ທັກຂິນັງ ທັດສະ ປຸເປ ກັດຕະມະນຸດສານັງ ນະ ຫິລຸນນັງ ວະ ໂສໂກ ວະຍະວັນຍະ ປະລິເທວະນະຕັງ ເປຕະນະມັດທະຍາ ເອວັງ ຕິດທັນຕິ ຍາຕະໂຍ ອາຍັນຈະ ໂຄ ທັກຂິນາ ທິນນາ ສັງຄຳເພສຸ ປະຕິທິຕາ ທິຄາລະຕາ ຫິຕາຍັດສະ ທານະໂສ ໂອປະກະປະຕິໂສ ຍະຕິທຳໂມຈະ ອາຍັງ ເອທັດສິໂຕ ເປຕະນາ ປຸດສະຈະ ກະຕາ ວຸລາຕະພາລັດຈະ ພິກຂຸນາມານຸພາທິນາ ຕຸມເມຫິ ປະສຸຕັງ ອະນາພາຄາຕິ ທຸກຂະປັດຕາຈະ ນິທຸກຂາ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາ sampadaṃ puññasampadaṃ sabbe devānumodantu sabbe sattā averā hontu sabbe sattā abyāpajjhā hontu sabbe sattā anīghā hontu sabbe sattā sukhī attānaṃ pariharantu. Sukhī sukhī. ແລ້ວອີ່ດີ ສຳເລັດອີ່ດີ ຫາລົງຝ່າຍຜູກແຂນ. ຟັງທາງນີ້ເດີ ຟັງຫຼັງເດີ ສາທຸ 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 Idaṃ me dānaṃ āsavakkhayāvahaṃ hotu. Idaṃ me sīlaṃ nibbānassa paccayo hotu.